ກໍຕ້ອງປ່ຽມດ້ວຍສິນເນາະ ໂດຍທ່ານ ປ່ຽມດ້ວຍຄວາມເມດຕາ ຮູ້ຈັກເມດຕາ ກະລຸນາ ມຸທິຕາແກ່ບຸກຄົນອື່ນ ພ້ອມດ້ວຍສິນ ອັນນີ້ເອີ້ນວ່າງາມທັງພາຍໃນ ແລະ ພາຍນອກ ໂດຍທ່ານ ເອີ້ນວ່າ ຖ້າຫຼັກສາສະໜາເອີ້ນວ່າຜູ້ທີ່ມີສິນງາມ ທຳງາມ ຂໍ້ວັດປະຕິບັດງາມ ນັ້ນສົມກັບເປັນກຸນລະສະຕີ. ສາທຸຂ້ານ້ອຍ. ຂ້ານ້ອຍຂໍໂອກາດ ໃນເມື່ອເຮົາເປັນຄົນງາມແລ້ວ ແລ້ວເຮົາຢາກເພີ່ມເປັນຄົນລວຍຕື່ມອີກຫັ້ນນະຂ້ານ້ອຍ ແລະ ເປັນຜູ້ທີ່ສູງສັກ ຄວນຈະຕ້ອງໄດ້ເຮັດແນວໃດຂ້ານ້ອຍອາຈານ? ພະຜູ້ມີພະພາກຕັດວ່າ ຖ້າຈະເວົ້າກວມທັງເບິດນີ້ ຄືຢາກເປັນຄົນມີຮູບງາມເນາະ ແລະ ລ່ຳລວຍ ສູງສັກ ມີກຽດຕິສັກ ພະພຸດທະເຈົ້າວ່າຄວນປະຕິບັດທຳຢ່າງໃດ ກໍຄື ອັນນີ້ອາດຈະສາຍຕໍ່ເລີຍ ຄືບໍ່ເປັນຄົນມັກໂກດເນາະ ບໍ່ສະແດງຄວາມໂກດ ບໍ່ສະແດງຄວາມແຄ້ນເຄືອງໃຫ້ຄົນອື່ນເຫັນ ອັນນີ້ເຮັດໃຫ້ຄົນມີຮູບງາມ ຜິວພັນໜ້າເບິ່ງໜ້າຊົມ. ຢາກເປັນຄົນລວຍ ຕ້ອງເປັນຄົນມັກໃຫ້ທານ. ສາທຸຂ້ານ້ອຍ. ສະນັ້ນ ຢາກມີຍົດຖາບັນດາສັກ ຢ່າອິດສາລິດສະຍາຄົນອື່ນແນ່. ໂດຍຂ້ານ້ອຍ. ຖ້າເວົ້າເລື່ອງໃນປັດຈຸບັນ ເຮົາຢາກມີຊັບໃນປັດຈຸບັນ ແລະ ເຫດສົມປາດຖະໜາພ້ອມ ແຖມເນາະ. ສາທຸ. ຢາກມີຊັບໃນປັດຈຸບັນ ຊັບປັດຈຸບັນ ພະຜູ້ມີພະພາກຕ້ອງປະຕິບັດທຳຫ້າປະການ. ໂດຍຂ້ານ້ອຍ. ໜຶ່ງ ມີສັດທາ ສອງ ມີສິນ ສາມ ມີສຸຕະ ສີ່ ມີຈາຄະ ຫ້າ ມີປັນຍາ. ອັນນີ້ເປັນເຫດສົມປາດຖະໜາໃນປັດຈຸບັນ ແລະ ສຳປະລະຍະ. ຕາຍແລ້ວຈະໄປເກີດເທວະດາກໍໄດ້ ຢາກເປັນເສດຖີກໍໄດ້ ໂດຍ ມີທຳຫ້າປະການ. ສາທຸ. ຖ້າຢາກໄດ້ດີເພີ່ມອີກເຈັດປະການ ມີຫຍັງ? ສັດທາ ສິນ ຫິລິ ໂອດຕັບປະ ສຸຕະ ຈາຄະ ປັນຍາ. ທຳຫ້າປະການ ແລະ ທຳເຈັດປະການ ເປັນເຫດໃຫ້ໄດ້ສົມຄວາມປາດຖະໜາໃນສຳປະລະຍະ ແລະ ໃນຕໍ່ໆມາ. ໂດຍຄ່ະ. ເຮົາຢາກສວຍກໍສວຍແລ້ວ ຢາກລວຍລວຍແລ້ວ ຢາກມີຍົດຖາບັນດາສັກ ແຕ່ວ່າເຫດສົມປາດຖະໜານີ້ ພະຜູ້ມີພະພາກຕັດວ່າ ເຫດສົມປາດຖະໜານີ້ ຕ້ອງປະກອບດ້ວຍທຳຫ້າປະການ ຫຼື ເຈັດປະການ. ສັດທາຫ້າປະການ ເອົາຫ້າປະການກ່ອນເນາະ. ສັດທາ ໂດຍຄ່ະ ສິນ ສຸຕະ ຈາຄະ ປັນຍາ. ຖ້າເຈັດປະການ ສັດທາ ສິນ ຫິລິ ໂອດຕັບປະ ສຸຕະ ຈາຄະ ປັນຍາ ເປັນເຫດສົມປາດຖະໜາ. ໂດຍຄ່ະ. ສາທຸ.